ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກັດຊິມາອ່ານກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ມາດຕາ 32 ກຳນົດເວລາສຳລັບການພິຈາລະນາຕັດສິນຄະດີ. ການຄົ້ນຄວ້າ ແລະ ຕັດສິນຄະດີຕ້ອງດຳເນີນ ແລະ ພິຈາລະນາໃຫ້ສຳເລັດພາຍໃນເວລາດັ່ງນີ້. ໜຶ່ງ, ຢູ່ສານຂັ້ນຕົ້ນໃຫ້ສຳເລັດພາຍໃນເວລາ 9 ເດືອນ ນັບແຕ່ວັນຜູ້ພິພາກສາໄດ້ຮັບສຳນວນຄະດີເປັນຕົ້ນໄປ. ສອງ, ຢູ່ສານຂັ້ນອຸທອນໃຫ້ສຳເລັດພາຍໃນເວລາ 4 ເດືອນ ນັບແຕ່ວັນຜູ້ພິພາກສາໄດ້ຮັບສຳນວນຄະດີເປັນຕົ້ນໄປ. ສາມ, ຢູ່ສານຂັ້ນລົບລ້າງໃຫ້ສຳເລັດພາຍໃນເວລາ 3 ເດືອນ. ສຳລັບການຮື້ຟື້ນຄະດີຕ້ອງໃຫ້ສຳເລັດພາຍໃນເວລາ 2 ເດືອນ ນັບແຕ່ວັນຜູ້ພິພາກສາໄດ້ຮັບສຳນວນຄະດີເປັນຕົ້ນໄປ. ໃນກໍລະນີບໍ່ສາມາດພິຈາລະນາຕັດສິນໃຫ້ສຳເລັດຕາມກຳນົດເວລາ ຍ້ອນສາເຫດພາວະວິໄສນັ້ນ, ຜູ້ພິພາກສາທີ່ຮັບຜິດຊອບຄະດີດັ່ງກ່າວ ຕ້ອງສະເໜີຕໍ່ປະທານສານປະຊາຊົນບ່ອນກ່ຽວຂ້ອງ ເພື່ອພິຈາລະນາອອກຄຳສັ່ງຕໍ່ກຳນົດເວລາຄົ້ນຄວ້າ ແລະ ຕັດສິນ, ແຕ່ການຕໍ່ເວລານັ້ນແມ່ນບໍ່ໃຫ້ກາຍ 3 ເດືອນ, ຍົກເວັ້ນຄະດີທີ່ມີຄວາມຫຍຸ້ງຍາກສັບສົນ ຕາມການຕົກລົງຂອງຄະນະປະທານສານບ່ອນກ່ຽວຂ້ອງ. ການໂຈະ ແລະ ການເລື່ອນການດຳເນີນຄະດີ ບໍ່ໃຫ້ນັບເຂົ້າໃນກຳນົດເວລາຂອງການຄົ້ນຄວ້າ ແລະ ຕັດສິນຄະດີ. ຖ້າຖືກໃຈໃຫ້ກົດໄລ ກົດແຊ ກົດຕິດຕາມພໍ່ໃຫຍ່ແກັດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກັດອ່ານກົດໝາຍຫຍັງ ມາດຕາໃດ ໃຫ້ບອກມາເລີຍເດີ. ຂໍຂອບໃຈ.